ອດເຊນວນເປັນທີ່ຮຽບຮ້ອຍທຸກຄົນ ພັນຮຽງກະຈີໝາກກະໂພດ. ໄປມາຊິມາບໍ່ເຮືອນ ກໍເລີຍຄວັນແໜມເລີຍ. ໂອ້ ຕອນໃຫຍ່ອີ່ຫຼີ ໝູເຫັດເປັນຕາຢ້ານອີ່ຫຼີເນາະ. ຕອນໃຫຍ່ອີ່ຫຼີ ເປັນຕາບໍ່ຫານອີ່ຫຼີ ພັນຮຽງ. ຄິດວ່າຊິລ້ວນ ຢູ່ໃນລະບົບ. ມາທຸກຄົນ ກິນເຂົ້ານຳກັນ ກິນເຂົ້າທ່ຽງ ພັນຮຽງແກງນົກທຸກຄົນເອີຍ. ລຽບຮ້ອຍທຸກຄົນ ລຽບຮ້ອຍແລ້ວບາດນີ້ ມານແລ້ວທຸກຄົນ. ນີ້ຄືໄກ່ປ່ານະ. ໂອ້ຍ ທຸກຄົນເອີຍ ພໍແຮງເຜື່ອມັນຊິມາຫາໄກ່ບ່າວສັນຍາ. ຮອດເຊນວນເປັນທີ່ຮຽບຮ້ອຍທຸກຄົນ. ຕອນນີ້ກະຈີ່ໝາກກະໂພດ ຫຼັງຈາກກິນເຂົ້າກິນນ້ຳແລ້ວ ທາງນາຍພານກະຊິໄດ້ໄປຫານັ່ງຕົ້ນໝາກໄມ້ທຸກຄົນ ກະຄືທາງນັ້ນລະນະ. ເປັນໃດ ເອົາບໍ່ຢາປຸກຜົມຫາ? ເອົາຫັ້ນແຫຼະ. ໃຊ້ອັນເງຍໆເບິ່ງດູ. ໂອ້ໂຫ ທຸກຄົນເອີຍ ມາຮອດນີ້ ໃຜກະອາບນ້ຳ ອຶກກະທຶກລຶກລາມ ທາງນາຍພານແຕ່ລະຄົນທຸກຄົນ ລົງອາບນ້ຳໝົດເລີຍນະ. ປ້າ ຄັກອີ່ຫຼີເນາະ ພັນທອງເນາະ. ເປື່ອຍໆ ເຂົາວ່າຢູ່ຄັກ. ກ້າມເຮັດຫຍັງ? ກ້າມໃຫຍ່. 10 ບັນຊາ 5 ບັນດື ເຂົາວ່າເຊນວນນີ້ແຫຼະ ປູກປ່າໜ້ານ້ຳຫຼາຍເນາະ. ແມ່ນຫັ້ນແຫຼະ. ໂອ້ໂຫ ໃຜຖືຖົງຖ້ວຍລົງມາ? ເອົ້າ ມັນຢາກຫັກກະຫັກບໍ່ໄດ້. ເອົ້າ ຫັກ ພາດປ່າ ນີ້ຖ້ວຍເຮົາຢູ່ນີ້ກໍມີນີ້ ໃນພື້ນຫີນນີ້. ນີ້ແຫຼະ ພື້ນຫີນສະຫງົກນີ້ ນີ້ສະຫງົກໃຫຍ່ໆຫັ້ນ. ກິນໝາກກະໂພດລີ້ ຕົວໃຫຍ່ໆຫັ້ນໂລດ. ໝູ່ໂລດວ່າ 10 ບັນຊາ 5 ບັນລື ເຊນວນນີ້ແຫຼະປ່າຫຼາຍ. ບັດເຮົາຢູ່ບ້ານ ໝູ່ມີແຕ່ວ່າຜູ້ເດີທາງປາກເຊ. ເຈົ້າຊິເຮັດຫຍັງນາຍພັນນີ້? ຢາບໍ່? ມັນຫຼູດບໍ່ອັນນີ້ຫະ? ແມ່ນ. ໂອ້ ນັ້ນແຫຼະພັນແຫ້ງເລີຍ. ໂອ້ ຂອບໃຈເດີ. ຂ້ອຍບໍ່ເອົາຫຼາຍ ຂ້ອຍເອົາສາມຄົນ. ແມ່ນ. ໜຶ່ງຫຼາຍສຸດພິດ ສອງໃຫ້ສຸດນີ້ ແມ່ນບໍ່? ເອົາລາວໄປນຳຊະ ລາວຂຶ້ນກົກໄມ້ບໍ່ໄດ້. ບໍ່ໃຫ້ໄປນຳກໍຊິຍ່າງຈະດີຮອດວັງອັນນັ້ນພຸ້ນ ກັບມາ. ເຈົ້າຮູ້ສຶກແບບໃດໃນໃຈເຈົ້າ ລະຫວ່າງເຮົາເປັນໂຕສຳຮອງນີ້ ຢາກໄປນຳໃຜ ໃຜກໍບໍ່ໃຫ້ໄປນີ້ ເປັນຈັ່ງໃດ? ຮູ້ສຶກແບບໃດ? ຮູ້ສຶກບໍ່? ແມ່ນ. ກໍທຳມະດາ ຕາມລະບົບ ຕາມລະບົບເນາະ. ເຮົາເປັນຕົວສຳຮອງ ໄປນຳໃຜກໍໄດ້. ໂອ້ ຂໍໄປນຳພານປ່າກໍບໍ່ໄດ້. ແຕ່ວ່າຢາກໄປ ອັນທີ່ຢາກໄປແທ້ໆ ກໍຢາກໄປນຳພານປ່າ ແຕ່ວ່າເພິ່ນກໍບໍ່ເຄີຍວ່າຊິໃຫ້ຮ່ວມທາງນຳຈັກຄັ້ງນະ. ເຈົ້າໂລດວ່າ ກໍແລ້ວແຕ່ເພິ່ນ. ແນມ ໄປ ມື້ແລງ ເຈົ້າໂລດວ່າ ຄັນວ່າອ້າຍບໍ່ໄປນຳຂ້ອຍກໍ ມັນໄກ. ໄປທຸກຄົນ ບາດນີ້ໄປຫາເອົາມອງກັບພານກຸ້ງພານທອງກ່ອນນະ. ກໍຄືທາງເຮົາຊິໃສ່ມອງນີ້ ຊິໃສ່ຈັກດ້າງແຫຼະນາຍພານ ເຈົ້າຄິດວ່າ? ປະມານຫ້າດ້າງ. ຫ້າດ້າງ ໃສ່ບໍ່ຫຼາຍ. ໃສ່ ເພາະວ່າລົງມາມື້ແລກນີ້ ປູປານານ້ຳເຮົາກໍຍັງບໍ່ຢາກລ່າປານໃດທຸກຄົນ. ເຮົາຊິໄປຫາອັນລ່າບັກເວີ ຫຼືວ່າລ່າເນື້ອຫຼາຍກວ່າທຸກຄົນ. ອີຫຍັງອັນນີ້ຫະ? ຢາດີກະເພາະ. ຢາດີກະເພາະ. ຢ່າໃສ່ຫຼາຍເດີ. ໃສ່ອັນໜຶ່ງເດີ. ໃສ່ຫຼາຍຂ້ອຍກິນບໍ່ໄດ້. ມັນຫຼາຍໂພດ. ໄປທຸກຄົນ ບາດນີ້ຊິໄປເອົາມອງກ່ອນ ແບກເຂົ້າສານທຸກຄົນເອີຍ. ກໍຄືເຂົ້າສານນີ້ ບ່າວສັນຍາຊິເຊື່ອງໄວ້ຢູ່ລຳເຊນວນເລີຍນະທຸກຄົນ. ອັນນີ້ຈະເປັນເຂົ້າສານທີ່ເຮົາແບກນີ້ ຍັງວ່າບາດເຮົາອັນມາ ເຮົາຈະບໍ່ໄດ້ຖືມາ ດົນໆ ກໍວ່າມັນໝົດແຫຼະທຸກຄົນ. ເຮົາກໍໄດ້ເມືອເອົາຢູ່ບ້ານມາເຊື່ອງໄວ້ຄືເກົ່ານະ ເຊື່ອງໄວ້ຢູ່ລຳເຊນວນທຸກຄົນ. ຊິເຮັດຫຍັງອັນນີ້ຫະ? ແຊ່ໂທລະສັບ. ອ້າວ ໂທລະສັບເປັນໃດ? ມັນອາບນ້ຳ. ຕົກນ້ຳ. ອາບນ້ຳ ມັນຮ້ອນ. ໂອ້ ເປີດບໍ່ ເຄື່ອງບໍ່ຂຶ້ນເລີຍ? ຂຶ້ນ. ຂຶ້ນຢູ່ ແຕ່ວ່າຢາກແຊ່ໄວ້ໃຫ້ ມັນ ເພື່ອຄວາມແນ່ນອນ. ບໍ່ແມ່ນໂທລະສັບລຸ້ນນີ້ບໍ່ ເຂົາເຈົ້າວ່າແຊ່ນ້ຳກໍໄດ້ຫະ? ສົງໄສຢູ່. ໂທລະສັບລຸ້ນໃດກໍແຊ່ນ້ຳໄດ້. ມັນໂຕນແລ້ວເດ້. ໄປມາຊິມາບໍ່ເຮືອນ. ແໜມ ສົງໄສບັກແໜມເດ້ ກໍເລີຍເອີ້ນພານແໜມເລີຍ. ເປັນໃດ ເຫັນແລ້ວບໍ່ ອູ່ພານໃຫຍ່? ເຫັນແລ້ວ. ເຫັນຄັກອີ່ຫຼີ? ເຫັນຄັກອີ່ຫຼີ. ຄິດວ່າເຂົາແກ້ໄປແລ້ວຍັງເນາະ? ບໍ່. ເປັນໃດ ອັນຊາເຈົ້າເບິ່ງອັນຕົ້ນໝາກໄມ້ ມັນເຂົ້າຢູ່ບໍ່ແຫຼະ? ແຕ່ວ່າຟອດເກົ່າມັນຫັ້ນແຫຼະ ແຕ່ວ່າຟອດໃໝ່ບໍ່ມີ ມັນສົງໄສມັນພາຍຂອງພານໃຫຍ່ຍິງຫັ້ນແຫຼະ. ຢ່າງໜ້ອຍກໍແມ່ນຮອນເຂົ້າກໍຍັງດີ ແມ່ນບໍ່? ແມ່ນ ຄັນວ່າບັກເວີນີ້ຊິບໍ່ມີສິດລະ. ໝາກຫຍັງ? ໝາກ ໝາກອຶ່ງຢ່າງ. ຍັງຢູ່ບໍ່ແຫຼະ? ຍັງ. ໂອ້ ແຕ່ບໍ່ເຫັນແນວກິນ. ແມ່ນ. ມີແຕ່ວ່າໄປນັ່ງເບິ່ງເນາະ. ແມ່ນໆ. ເອົາ ໂຊກໝານ ໂຊກໝານ. ມາທຸກຄົນກິນເຂົ້ານຳກັນ ກິນເຂົ້າທ່ຽງ ພັນຮຽງແກງນົກທຸກຄົນເອີຍ. ນົກເຂົາຕາໂປ້. ອ້ອມນົກ. ອີ່ຫຼີບໍ່ພັນເນຍ ໝາກໜູອີ່ຫຼີບໍ່? ທາງໜູ ຊິມັກຈັ່ງໃດ ຄັນເພິ່ນໄປເອົາກໍ ທີ່ສຸດ ດຽວນີ້ເປັນບ້າເລີຍເດ້. ງົງ ມາບວກໃສ່ກັບໝາກສອງຊາວນີ້ແຫຼະ ງົງເລີຍ. ຄົນຮຽນເກັ່ງອັນນັ້ນ ຢາກໄປນັ້ນນະ ວ່າລຸ້ນໃດ ຂ້ອຍເສຍໄດ້ຕິໝູ່ລົດບໍ່ແນມເບິ່ງກ້ອງເລີຍ. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ອາບນ້ຳໃຫ້ບັກຕົ້ນກ້າກ່ອນນະ. ບໍ່ໄດ້ອາບນ້ຳໃຫ້ເພິ່ນນີ້ ໂອ້ຍ ແຕ່ດົນແລ້ວທຸກຄົນເອີຍ. ອາບໃຫ້ເພິ່ນກ່ອນ ທຳຄວາມສະອາດໃຫ້ເພິ່ນກ່ອນນະ. ກິນເຂົ້າກິນນ້ຳແລ້ວແຫຼະທຸກຄົນ ມີແຕ່ວ່າຊິກະກຽມໄປນັ່ງຕົ້ນໝາກໄມ້ ທາງທີມງານກໍຊິໄດ້ແບ່ງກັນວ່າຜູ້ໃດຢູ່ຈຸໃດຈຸໃດນະ. ແຕ່ວ່າບ່າວສັນຍານີ້ຊິໄປກັບພານເປົ້າເພິ່ນທຸກຄົນ ພານຮຽງນີ້ຊິໄປສີ່ຄົນເລີຍນະ ເພາະວ່າຕົ້ນໝາກໄມ້ທາງເພິ່ນຫຼາຍ. ໄປທຸກຄົນ ເດີນທາງບາດນີ້ ກໍຄືທາງເຮົາຊິໄປພົກຕົ້ນໝາກໄມ້ທຸກຄົນ ທັງພານຮຽງ ພານມອງ ແລ້ວກໍທັງອ້າຍພິດ ເຂົາເຈົ້າໄປສາມຄົນນະ. ບ່າວສັນຍານີ້ ພານຕ້ອມ ແລ້ວກໍອ້າຍເພິ່ນ ແລ້ວກໍບ່າວສັນຍາທຸກຄົນ ກໍຊິໄປນັ່ງທາງພີ້ແຫຼະ ຈ່າຍເບິ່ງນີ້ທຸກຄົນ ຈ່າຍວັງພົດນະ. ແຕ່ພານທອງແທ້ ພານປ່າ ພານເປົ້ານີ້ຊິໄປນຳກັນໝົດທຸກຄົນເອີຍ ຜູ້ລົງນ້ຳແດ່ ຜູ້ຂຶ້ນເທິງແດ່. ໄປລໍລຸ້ນນຳກັນວ່າຊິໄດ້ຫຼືບໍ່ໄດ້ທຸກຄົນ. ເຂົ້າໄປເບິ່ງໝາກໄມ້ເລີຍທຸກຄົນເອີຍ. ຍັງອີກບໍ່ໄກກໍຈະຮອດຕົ້ນໝາກເດືອຍໄກ່ແລ້ວນະ. ປາດໂທ້ ທຸກຄົນ ແຕກຖີບເລີຍນະ ໝາກເດືອຍໄກ່ທຸກຄົນ. ມັນເຂົ້າແຕ່ດົນແລ້ວນີ້ ນີ້ ມັນກິນນີ້ ຈະວ່າຫຍັງກິນອັນນີ້ ພານຕ້ອມ ເໝັນ. ປາດໂທ້ ທຸກຄົນເອີຍ ເຈົ້າຢູ່ນີ້ເດີອ້າຍເດີ ໝູ່ຂ້ອຍຊິໄປຕົ້ນໄມ້ກ່ອນ. ໄປ ບາດນີ້ໄປຫາຕົ້ນໄມ້ເຮົາທຸກຄົນ. ເຈົ້າຢູ່ຕົ້ນນີ້ເດີເຈົ້າເດີ ເພາະວ່າຕົ້ນນີ້ມັນກໍເຂົ້າຄືກັນເນາະ ເລືອດຄືກັນ ກົກນີ້ກໍໄດ້. ອີກຢ່າງ ຄັນວ່າທາງນອກຫັ້ນ ເປີເຊັນບໍ່ຫຼາຍແມ່ນບໍ່? ບໍ່ຫຼາຍ ມັນບໍ່ກິນຢູ່ຫັ້ນ ມັນບໍ່ກິນ ດົນໆມັນຊິເຂົ້າເທື່ອໜຶ່ງ. ແມ່ນ. ແຕ່ວ່າຕົ້ນນີ້ມັນຫຼາຍກວ່າເນາະ ຫຼາຍກວ່າ ເຂົ້າດີກວ່າ. ໄປ ເຮົາໄປກ່ອນເດີບາດນີ້ເດີ. ໄປ ໄປ ໂອເຄ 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 ຢ່າມັນຄ່ຳທຸກຄົນເອີຍ ຢ່າມັນໄດ້ຍິນອັນກິ່ນກໍວ່າແມ່ນ. ລະຫັດເຮົາ ເຮົາຕ້ອງຂຶ້ນແຕ່ເວັນ. ປາດໂທ້ ທຸກຄົນ ມີຮອຍບຸກເບີມັນທຸກຄົນ ໃໝ່ເລີຍນະ. ໂອ້ໂທ້ ທຸກຄົນ ຮອຍບຸກເບີມັນດຸດໃໝ່ໆເລີຍນະ ມັນມາກິນໝາກເດືອຍໄກ່ຕົ້ນນີ້ທຸກຄົນ. ປາດໂທ້ ຕົ້ນໝາກເດືອຍໄກ່ຄ່ອນຂ້າງຫຼາຍທຸກຄົນເອີຍ ແຖວນີ້. ທີແລກເຮົາວ່າຊິຢູ່ຕົ້ນນີ້ທຸກຄົນ ຕົ້ນນີ້ກະເດືອດແຮງນະ ແຕ່ວ່າບ່າວສັນຍາປ່ຽນໃຈແລ້ວບໍ່ຢູ່ທຸກຄົນ. ເຂົ້າມາກິນໃໝ່ໆເລີຍທຸກຄົນເອີຍ ນີ້ ເຫັນບໍ່? ຕົ້ນນີ້ກະເດືອດອີ່ຫຼີລໍ. ປາດໂທ້ ແຕກເລີຍທຸກຄົນເອີຍ ແຕ່ວ່າບ່າວສັນຍາຊິບໍ່ຢູ່ ບໍ່ຢູ່ບ່ອນນີ້ທຸກຄົນ ມັນຢູ່ໄກຫົນທາງ ເຮົາເລີຍບໍ່ຢູ່. ພວກເຮົາຊິໄປຢູ່ທາງໃນພຸ້ນທຸກຄົນ ຕົ້ນໃຫຍ່ພຸ້ນນະ. ເຮົາຊິຜູກຕົ້ນນີ້ກັບຕົ້ນນີ້ເລີຍນະທຸກຄົນ. ທີແລກບ່າວສັນຍາວ່າຊິເອົາຕົ້ນນີ້ກັບຕົ້ນນີ້ ມັນແປ້ນໂພດທຸກຄົນ ກໍເລີຍວ່າຊິເອົາທຳເລນີ້ເລີຍນະ. ເປັນຫຍັງຈັ່ງວ່າເຮົາຢາກຢູ່ໃນນີ້ ເພາະວ່າມີແຕ່ຮອຍໝູດຸດທຸກຄົນ. ຢູ່ນອກນີ້ຈະເປັນເໝັນກັບຮອນນະ ແຕ່ວ່າໃນນີ້ເປັນໝູຫຼາຍກວ່າ. ບ່າວສັນຍາກໍເລີຍຊິຢູ່ໃນນີ້. ນີ້ ອັນນີ້ຄືຕົ້ນໝາກເດືອຍໄກ່ທຸກຄົນ. ເຮົາຜູກເປເປັນທີ່ຮຽບຮ້ອຍທຸກຄົນ. ຈາກໜ້າດິນຂຶ້ນໄປນີ້ປະມານ 3 ແມັດນະ 3 ແມັດ 50 ເຮົາຜູກ ເພາະວ່າເປເຮົາບໍ່ເທິງ ເຮົາຊິຢູ່ສ່ຳນີ້ລະທຸກຄົນ. ທີແລກເຮົາວ່າຊິປີນໜ້າໂຕນີ້ໄປຫານີ້ ມັນຂຶ້ນບໍ່ໄດ້ ມັນເມີນທຸກຄົນເອີຍ ກໍເລີຍວ່າມາຢູ່ທາງນີ້ມັນບັງໆນີ້ນະ. ຂຶ້ນເປັນທີ່ຮຽບຮ້ອຍທຸກຄົນ ກໍຄືເຮົາຂຶ້ນນີ້ 4 ໂມງແລ້ວນະຕອນນີ້ນະ. ແຕ່ວ່າແຖວລຸ່ມນີ້ແຕກຖີບໝົດເລີຍ. ບໍ່ມີວີ່ແວວທຸກຄົນເອີຍ ຄືບ່ອນເຮົານອນນີ້ ຮອຍອັນຕີນບັກເວີກັບມັນດຸດນີ້ແຕກຖີບເລີຍທຸກຄົນ. ແຕ່ວ່າທາງອ້າຍເພິ່ນກະ ໂອ້ ມາແລ້ວທຸກຄົນ ໂອ້ ທາງເພິ່ນກະບໍ່ເຫັນຫຍັງ ທາງພານຕ້ອມກະບໍ່ເຫັນຫຍັງທຸກຄົນເອີຍ. ມື້ນີ້ເປັນມື້ມັນບໍ່ມາບໍ່ມື້ນີ້ ຫຼືວ່າຈັ່ງໃດ? ບ່າວສັນຍາຄິດວ່າລອຍແຫຼະທຸກຄົນ. ແຕ່ວ່າ ໂອ້ຍ ຈັກຊິວ່າຈັ່ງໃດ ຢ່າມັນ ມື້ແລງເຮົາມາແກ້ມືໃໝ່ທຸກຄົນ. ກັບທຸກຄົນ ບາດນີ້ບໍ່ເຫັນວີ່ແວວຫຍັງເລີຍນະ. ຊິໄປເບິ່ງທາງທີມງານ ແຕ່ວ່າທາງທີມງານເພິ່ນໄດ້ຍິນເຂົາເຈົ້າທັບຢູ່ບາດໜຶ່ງທຸກຄົນເອີຍ ບຶບ ໂລດ. ແຕ່ວ່າທາງເຮົານີ້ຍັງບໍ່ມີວີ່ແວວຫຍັງເລີຍ. ໂອ້ ນີ້ເບິ່ງນີ້ທຸກຄົນ ມັນເຮັດນີ້ ເຕັມໝົດເລີຍແຖວນີ້ ມີແຕ່ຂອງບັກເວີນະ. ໄປໄດ້ພານຕ້ອມຂຶ້ນນີ້ ມິດອິນທິມ ບໍ່ມີລະຫັດຫຍັງ ມີແຕ່ໝາກປາງຫຼົ່ນເບິດຄືນ. ໝາກປາງບໍ່ຫຼົ່ນທາງເຈົ້າຫະ? ແມ່ນ. ໂອ້ ສະມາຫຼົ່ນຫຼາຍອີ່ຫຼີເນາະ ໂພດໂພອີ່ຫຼີ. ອັນນີ້ວ່າປອກແປກ ປອກແປກນ້ຳບໍ່ ຫຼືວ່າອີ່ຫຍັງວະ? ຫຼືວ່າມີແນວກິນບໍ່ວະ? ໃນທີ່ສຸດກໍບໍ່ແມ່ນຫຍັງທຸກຄົນເອີຍ ໝາກປາງຫຼົ່ນ. ເຈົ້າໄດ້ຍິນບໍ່ສຽງປືນ? ບາດໜຶ່ງເນາະ ຄືກັນ ບໍ່ແມ່ນບໍ່? ອໍ ຄືນນີ້ຜິດພາດແຮງ ຄືນນີ້ທຸກຄົນເອີຍ. ບ່າວສັນຍາຄິດວ່າຜິດພາດນີ້ບໍ່ແມ່ນຜິດພາດນຳອັນທີມງານຂອງບ່າວສັນຍາດອກ ຜິດພາດນຳໝາຢູ່ກະທັບນີ້ແຫຼະທຸກຄົນ. ອີກຢ່າງຈາກນີ້ໄປຫາບ່ອນຕົ້ນໄມ້ທີ່ເຮົານອນກະບໍ່ຮອດຫຼັກທຸກຄົນ ປະມານ 800 ແມັດນະ. ໝາເຫົ່າໝົດຄືນ ຄືນນີ້ໝູມັນຍ່າງມາຢູ່ ແຕ່ວ່າມັນກັກທຸກຄົນ. ເໝັນຮ້ອນກະແລ່ນຢູ່ ແຕ່ວ່າໝາເຫົ່າບໍ່ໄດ້ຢູ່ບ້ານນັ້ນ. ໂອ້ຍ ຄັນວ່າໝາບໍ່ເຫົ່າຄືນນີ້ໄດ້ທັບທຸກຄົນເອີຍ 100 ສ່ວນ 100 ໄດ້ທັບນະ. ຮອດທັບເປັນທີ່ຮຽບຮ້ອຍທຸກຄົນເອີຍ. ບັນຍາກາດຍາມເຊົ້າໆຢູ່ລຳໄຊນວນນະ ໂອ້ໂທ້ ສະຫວ່າງສະໄຫວເລີຍທຸກຄົນເອີຍ. ມີແຕ່ວ່າທາງເຮົາກໍຊິເອົາໄກ່ໄປຕໍ່ທຸກຄົນ ບາດນີ້ພຸ້ນແຫຼະ ຊິໄດ້ຂຶ້ນໄປທາງນັ້ນ. ຮຽບຮ້ອຍທຸກຄົນ ຮຽບຮ້ອຍແລ້ວບາດນີ້ ບ່າວສັນຍາມານອີກແລ້ວ ຮຽບຮ້ອຍແລ້ວ. ມານແຫຼະທຸກຄົນ ນີ້ຄືໄກ່ປ່ານະ. ໂອ້ຍ ທຸກຄົນເອີຍ ພໍແຮງເຜື່ອມັນຊິມາຫາໄກ່ບ່າວສັນຍາ ບໍ່ໄດ້ທຳມະດາ. ບ່າວສັນຍາຄິດວ່າມັນເຕະກັນແຕ່ກີ້ນີ້. ເອົາ ຢ່າ ຕົ້ນກ້າ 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 ມານແລ້ວທຸກຄົນ. ບາດນີ້ບ່າວສັນຍາມານອີກແລ້ວນະ ກໍຄືແຕ້ມໂຕທີສອງທຸກຄົນ. ບັກຕົ້ນກ້າເຮົາເຮັດໄດ້ນະ ເຮົາຊິແກ້ຄືນອີກທຸກຄົນ. ອັນນີ້ຈະເປັນໄກ່ປ່າ ໂອ້ຍ ເດືອຍມັນຍາວອີ່ຫຼີທຸກຄົນ. ເບິ່ງ ບ່າວສັນຍາຊິໃຫ້ເບິ່ງ ຜູ້ ແຫຼມເປັນແຫຼມນະ. ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ຍ ໄກ່ຕັ້ງໄກ່ຕໍ່ນີ້ແຫຼະເຂົາວ່າ. ມານເປັນທີ່ຮຽບຮ້ອຍທຸກຄົນເອີຍ. ມີແຕ່ບ່າວສັນຍາຊິກັບທັບແລ້ວບາດນີ້. ເປັນຈັ່ງໃດ? ຄິດວ່າມັນຊິບໍ່ມາເຕະດອກທຸກຄົນ. ບ່າວສັນຍາໄດ້ຍິນມັນຂັນໄກ່ແອກໆໆໆ. ບ່າວສັນຍາກໍວ່າຊິລົງໄປຈັບເອົາໄກ່ເຮົາແຫຼະທຸກຄົນ. ແຕ່ວ່າ ຜູ້ ຕົ້ນນັ້ນເຮົາຢູ່ທຸກຄົນ ຕົ້ນນັ້ນນະ ຕົ້ນນັ້ນ. ບາດນີ້ບ່າວສັນຍາລົງແລ້ວມັນກໍຂັນ ບ່າວສັນຍາກໍຢູ່ຫັ້ນ ແລ້ວມັນກໍເຊົາຂັນ ເຊົາຂັນ. ບາດນີ້ບ່າວສັນຍາມານີ້ທຸກຄົນ ມານີ້ແຫຼະ ໄດ້ຍິນມັນຂັນ ມັນຂັນ ບ່າວສັນຍາກໍໂມບຢູ່ ຄາວດຽວມັນເຕະເລີຍທຸກຄົນ ມັນເຕະກັນນະ. ບ່າວສັນຍາວ່າ ເອົາແລ້ວ ມັນເຕະໄກ່ບ່າວສັນຍາບໍ່ວ່າ ໄດ້ຍິນເພິບໆໆໆໆ ຫຶ ວ່າ ສົງໄສໂດນຄືນແລ້ວວ່າ ໄປໂດນອີ່ຫຼີທຸກຄົນເອີຍ. ອັນນີ້ຈະເປັນໄກ່ປ່ານະນີ້ ຈະເປັນໄກ່ປ່ານີ້ ເດືອຍມັນນີ້ຍາວເປັນຍາວທຸກຄົນເອີຍ. ຫາງທວນມັນນີ້ອອກແລ້ວອັນໜຶ່ງ ແຕ່ວ່າບ່າວສັນຍາຊິໄປເອົາມາໄວ້ອີກ ເພາະວ່າມັນເປັນອັນ ເຂົາເອີ້ນວ່າຄັນໄກ່ເຮົາມານແລ້ວ ເຮົາຈະເອົາໄວ້ຫາງທວນກັບແຂ້ງມັນທຸກຄົນ ມັນຈະມານຕໍ່ໄປ. ໄປ ບາດນີ້ເຮົາກໍຊິໄດ້ກັບທັບທຸກຄົນ ໄປຫາຕໍ່ບ່ອນອື່ນອີກນະ. ອັນນີ້ເປັນລາຍແລກກໍວ່າແມ່ນໃນມື້ນີ້. ໝູມັນຍັງຂັນຢູ່ເດ້ທຸກຄົນເອີຍ. ຜູ້ ມັນຂັນທາງໜ້າຜູ້ ແຕ່ກໍບໍ່ເປັນຫຍັງ ເຮົາຊິເກັບໄກ່ເຮົາໄວ້ກ່ອນ. ອີກຢ່າງກໍຄືນເຮົານີ້ກໍ ໂອ້ຍ ພໍແຮງທຸກຄົນ ເພື່ອເຮົາຊິເກັບໄດ້ມັນລຳບາກເລີຍນະ. ແລ້ວກໍຍຸງຖີບເລີຍທຸກຄົນ. ເຮັດຈັ່ງໃດບາດນີ້? ຄື້ນຍຸງທຸກຄົນເອີຍ ໄກ່ມັນເຕະກັນ. ເພື່ອຊິແປງແລ້ວນີ້ກໍພໍແຮງເຕີບ. ບ່າວສັນຍາປັກບໍ່ເລິກນະທຸກຄົນ. ເປັນຫຍັງຈັ່ງວ່າປັກບໍ່ເລິກ? ດິນມັນແຂງ ກໍເລີຍວ່າປັກບໍ່ເລິກ ມັນຮື້ໄປໝົດເລີຍບາດນີ້. ຈັກອີ່ຫຍັງເປັນອີ່ຫຍັງເລີຍນະ. ສຳເລັດໃນການເກັບຄື້ນທຸກຄົນ. ບາດນີ້ເຮົາໄປຕໍ່ບ່ອນໃໝ່ອີກ ເພາະວ່າບ່າວສັນຍາຍັງຊິໄດ້ໄປຕໍ່ທາງນັ້ນທຸກຄົນ ໄກ່ຄັນທາງນັ້ນນະ. ມາຄັນຕອບໄກ່ບ່າວສັນຍາ ຫຼັງຈາກເຮົາໄດ້ໄກ່ໃນນີ້ແຫຼະ. ໄປທຸກຄົນ ໄປເບິ່ງນຳກັນເລີຍ ໄປ. ໄປທຸກຄົນ ກັບທັບກ່ອນບາດນີ້. ເຮົາໝານໜຶ່ງແຕ້ມແລ້ວນະ ວ່າຢາກໄປຕໍ່ອີກ ໄປບໍ່ໄດ້ທຸກຄົນ. ຫິວເຂົ້າ ທັນໄດ້ກິນເຂົ້າເຊົ້ານະ. ຊິໄປຫາກິນເຂົ້າກິນນ້ຳ ຫຼັງຈາກນັ້ນບ່າວສັນຍາກໍຊິໄປຫາເລາະຕົ້ນໝາກໄມ້ທຸກຄົນ. ກໍຊິຖືບັກຕົ້ນກ້າໄປນຳຄືເກົ່າ. ບາງທີໄກ່ຄົວມັນເຂົ້າກໍມີທຸກຄົນ. ໄກ່ຄັນນີ້ແຫຼະທຸກຄົນ. ຫັ້ນເດ້ ໄດ້ປາເດ້ທຸກຄົນຫັ້ນ. ຈາກນີ້ໄປຫາທັບເຮົາກໍບໍ່ໄດ້ໄກນະ. ຫຼືວ່າບ່າວສັນຍາຊິໄປຕໍ່ເອົາຢູ່ບໍ່ເນາະ? ຮອດແກ້ງລະເປດແລ້ວທຸກຄົນບາດນີ້. ໂອ້ ຊຸມເພິ່ນໝານບໍ່? ໂອ້ ໜ້າຈະໝານທຸກຄົນ. ໂອ້ ບໍ່ຮູ້ວ່າຊຸມເພິ່ນເຮັດຫຍັງ. ຄົວບັກເວີບໍ່ວະ? ມາແຕ່ໃສເດນີ້ຫະ? ມາແຕ່ເອົາໝູແດງ ມະຂາມເຄືອ. ໂອ້ ເຂົາເຈົ້າໝານຫຍັງຫັ້ນນະຫະ? ໂອ້ ພານທອງເພິ່ນໄດ້ປາສີນວນເດ້. ໂອ້ ພານທອງເພິ່ນໄດ້ປາສີນວນ ຂ້ອຍໄປເອົາໝູແດງມາກ້ອຍໃສ່ເດ້. ໂອ້ຍ ຫິວເຂົ້າແລ້ວບາດນີ້. ບໍ່ເຂົ້າບໍ່ໄກ່? ພໍ້ຫຍັງແດ່ຄືນນີ້? ມາຫາໝົດຄືນ. ອໍ ຍັງຊິເຂົ້າ ແຕ່ວ່າໝາກໄມ້ເດືອດແຮງອີ່ຫຼີລໍ ທຸກຄົນເອີຍ. ພານທອງໄດ້ຫຼາຍເຕີບບໍ່ປາ? ໂອ້ຍ ໄດ້ຫຼາຍເຕີບແລ້ວ. ໂອ້ ພານທອງຫັ້ນໃດ ຫົກດ້າງ ສົມສີ່ດ້າງຫັ້ນແຫຼະ. ເອີ ຄັນໃສ່ຫຼາຍນີ້ແຮງໄດ້ຫຼາຍແລ້ວເນາະ. ແມ່ນ. ໂອ້ ປາໃຫຍ່ບໍ່ນາຍພານອັນນີ້ຫະ? ຄືວ່າຂີ້ມັນປອດໂທ້ ເຈົ້າໃສ່ມອງໜ້ອຍຖືກປາໃຫຍ່. ເອົາ ປົງ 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 ໃສ່ຊີມຫຼືບໍ່? ຮະ? ຊີມຫຼືບໍ່? ອ້າຍເພິ່ນຊີມແຫຼະ ອ້າຍກ້ອງຊີມແຫຼະ. ເອີ ຊີມເບິ່ງອ້າຍ ເອົາຊີມເບິ່ງດູ. ເອົາ ເພາະວ່າໝໍກອງບໍ່ໄດ້ຢູ່ແຄມຂອງ. ໂອ້ ຢູ່ບ້ານໂຄກ ມັນຕ່າງກັນ. ເປັນແນວນັ້ນບໍ່? ແມ່ນໆໆ ມັນຕ່າງກັນເດ້ ລົດຊາດຂອງມັນ. ເອົາຊີມລອງເບິ່ງດູອ້າຍ. ແຄມຂອງນີ້ຕ່າງຫາກ. ເປັນແນວໃດບາດນີ້? ພໍດີບໍ່? ໂອ້ ຄັກໆໆ ເອົາເລີຍ ເອົາເລີຍ ຄັກແຫຼະ. ສູດໃຜສູດມັນໂລດນະ. ຕອນໃຫຍ່ອີ່ຫຼີ ໝູເຫັດມັນເປັນຕາຢ້ານອີ່ຫຼີເນາະ. ຕອນໃຫຍ່ອີ່ຫຼີ ເປັນຕາບໍ່ຫານອີ່ຫຼີ ພານຮຽງ. ຂຶ້ນວ່າຊິລ້ວນ. ເປັນຈັ່ງໃດຂຶ້ນນີ້? ຂ້ອຍວ່າເຈົ້າທັບບໍ່ແມ່ນບໍ່? ມັນບໍ່ມາ. ບໍ່ມາ. ຂ້ອຍຫັ້ນມາເຫົ່າໝົດຄືນ. ມັນເປັນຫຍັງ? ຈັກ ຈັກມັນເຫົ່າຫຍັງ ມັນເຫົ່າຢູ່ທັບພີ້ ມັນຢູ່ຈໍ້ແລ້ວມັນບໍ່ມາຕິ ມັນໄດ້ຍິນສຽງແມ່ນບໍ່? ເອົາແຫຼະ ກະຮອກອີສັງຄືມາຢູ່ໃນນີ້ ອັນນີ້ຫະ? ໂອ້ຍ ກະດຽວວ່າກະຮອກ. ສຸກແລ້ວບໍ່ນີ້ຫະ? ຍັງ. ໃຫຍ່ມັນໝູເຫັດ. ຄັນທ້ອງບໍ່ເຫັດອັນນີ້ຫະ? ອໍ ໂທ້ ເບິ່ງ ຂໍຊີມ. ແຊບເບິດແນວໃດກໍແຊບ. ໃຫຍ່ອີ່ຫຼີອັນນີ້ ສ່ຳປາໂດຍັງລອຍນ້ຳ ເບິ່ງ. ສອງໂຕພຸ້ນແຫຼະ ບ່າວສັນຍາ ໄດ້ສອງໂຕ. ອີຫຍັງເຫັດອັນນີ້ຫະ? ໃໝ່ຂຶ້ນນີ້. ໄຟໄໝ້ຂຶ້ນນີ້. ເອີ ບໍ່ແມ່ນເຈົ້າ ເຈົ້າບໍ່ຕີມາຄືນນີ້ ມັນເຫົ່າສະໜັ່ນຫວັ່ນໄຫວຫະ? ຮະ? ບໍ່ແມ່ນເຈົ້າຕີມາບໍ່ຄືນນີ້ ມັນເຫົ່າສະໜັ່ນຫວັ່ນໄຫວ. ໝາມັນເຫົ່າເສື້ອຜ້າ. ໂອ້ຍ ເສື້ອຜ້າໃຜ ເຈົ້າຄືບໍ່ເອົາໄປຖິ້ມໂລດ? ອະນາໄມພໍ່ໃຫຍ່ຈ້ອຍນີ້ ພໍ່ໃຫຍ່ຈ້ອຍ ພໍ່ໃຫຍ່ຈ້ອຍຫິວເຂົ້າແລ້ວ. ດຽວເກັບເຄື່ອງຄົວອອກກ່ອນ. ນີ້ນະ ເຜົາໄດ້ ເຜົາໄດ້. ບໍ່ແມ່ນຜັກ ໄດ້ບໍ່? ບໍ່ແມ່ນຜັກ ບໍ່ແມ່ນ ບໍ່ແມ່ນ ບໍ່ກິນໄດ້. ປາ ເກັບມາຫ້ອງ ຫາມບໍ່? ເອົາກ່ອນ ເອົາກ່ອນ ນີ້ເຈີຍ ເອົາກ່ອນ ຊິຫາມ ປາມັນ ຊິຫາມແມ່ແປ້ນນີ້ ຊິປູບໍ່? ຊິຫາມແມ່ແປ້ນນີ້ ຕູດ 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 ໄປເບິ່ງນັ້ນ. ໂອເຄ ເອົາຫີນ ເອົາຫີນໂລດນະ ແມ່ນໆ ຈຶກໆ ໂລດ. ໄດ້ແລ້ວ ມາເບິ່ງ ໄວ້ຕົວນັ້ນນະ ເອົາໄປທາງນັ້ນ ໃສ່ກໍດີ ກໍຊິເອົາໄປກໍໄດ້ ພຸ້ນ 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 ສວຍ ພຸ້ນ. ແບ່ງມັນທົ່ວເຖິງກັນໄດ໋ ແນວແຊບໆ ໄປ ໄປ ຜ່ານແນມບໍ່ເຮັດເຂົ້າອີກເດີ ປ້ານີ້ ເຈົ້າເຮັດແລ້ວ ຢູ່ໃນລະບົບ. ໂອ້ ເຂົ້າສາມັກຄີເບິດຫັ້ນນະ. ທຸກບໍ່? ໂອ້ ຄຸມດີຂະໜາດ ມຸມໃຜມຸມ ແຊບບໍ່ແມ່ນທັບກຸ້ງ? ໂອ້ ຄັກ ສຸດຍອດເດີ ສຸດຍອດເລີຍເພິ່ນວ່າ. ໂຕນີ້ແຫຼະບໍ່ກ້າກິນທຸກຄົນ. ໂອ້ໂທ້ ກິນເຂົ້ານຳກັນທຸກຄົນ. ຢູ່ໃນຕອນໃຫຍ່ໂພດບໍ່? ໃຫຍ່ເລີຍ. ໂອ້ໂທ້ ຈ່ອຍລະມັກຕອນໃຫຍ່. ໂອ້ໂທ້ ຊິກິນໂຕໃດອັນນີ້ຫະ? ຕອນໃຫຍ່ດີ ນີ້ຄືຕົ້ມ ໄດ້ຫາມາແຕ່ວ່າ ບໍ່ໄດ້ ໄດ້ແລ້ວຂີ້ຂົມໆ ມັນຂອງຂ້ອຍ ຢູ່ເຈົ້າຂອງແຊບ. ເຮົາເດີ ມື້ແລງເດີ. ນອນຄືນນີ້ ນີ້ແຫຼະສຽງ ໄດ້ຍິນບໍ່ອ້າຍ ວ່ານອນຄືນນີ້ຂ້ອຍຖ້າຟັງແຕ່ກະບອກເຈົ້າ ບໍ່ໄດ້ຍິນ ຄິດວ່າກ້ອງສ່ອງໆ ຢູ່ບໍ່ວະ. ມີສຽງເນຍ ມີສຽງເນຍຊິສ່ອງ ຄວນມາກິນຫວາ. ວໍກໍບໍ່ມີໃຜອັນນັ້ນເປີດ ນ້ອງວໍໄດ້ຂຶ້ນນີ້ໃດ. ຂ້ອຍຍັງຈ່ອຍກິນນີ້ບໍ່ອີ່ມເດີ ລາວເວົ້າ ລຳຄານ ລຳຄານໄປນຳບ່າວສັນຍານີ້ແຫຼະ ຮ້ອງເທື່ອຈົນຕື່ນ ນ້ອງຂໍກໍບໍ່ໄດ້ເງິນເນາະ. ລູກກັບໝູ່ເຄນສອງຄົນ ລາວເວົ້າສັບໃສ່ເຮົາ ບັດເຮົາເວົ້າໃສ່ລາວຫັ້ນ ຮ້ອງເຮົາ ຮ້ອງເຮົາ ຄົນຂັບຂ້າງໆ ເຂົາຊິວ່າເຮົາເປັນບ້າເດ້ ເວົ້າຜູ້ດຽວ. ໝໍເຄນວ່າ ເພິ່ນຈະໄດ້ຍິນແຕ່ສຽງເຮົາ ບັດເຮົາເວົ້າຮ້ອງໃສ່ ຫຼັງຈາກກິນເຂົ້າກິນນ້ຳແລ້ວຄັບ ພໍ່ໃຫຍ່ຈ່ອຍກັບປັດຫີນທຸກຄົນນັ່ງເວົ້າພື້ນກັນ ໂຄສະນາບາດນີ້ ຜູ້ໃດຊິໄປທາງໃດແດ່ ເວົ້າກັນອຶກກະທຶກລຶກລາມຢູ່ທຸກຄົນເອີຍ. ພັນຕ້ອມກໍເມືອແລ້ວທຸກຄົນເອີຍບາດນີ້. ເອົາ ໂຊກດີ ໂຊກດີ ແມ່ນ ທອມແຮງແດ່ເດີ ມື້ແລງຫັ້ນເດີ ທອມແຮງແດ່ເດີ ເມືອຫັ້ນ. ໂທ້ ພັນຮຽງ ຈັກສານກໍເປັນໄດ໋ທຸກຄົນເດ້ນີ້. ໂອ້ ເຈົ້າເລົ່າງາມເນາະ ນາຍພັນເນາະ. ຂ້ອຍເລົ່າບໍ່ເປັນໄດ໋ນີ້ໃດ ແຕ່ຂ້ອຍສານເປັນຢູ່. ເຂົາເອີ້ນວ່າ ຄົນໝັ່ນ ຄົນດຸຄົນໝັ່ນ ຄົນໝັ່ນໄດ໋ ເລົ່າຕໍ່ງາມເຂົາເອີ້ນວ່າ. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ເຮົາກໍຊິໄດ້ໄປຕໍ່ໄກ່ອີກນະ ກໍຄືພຸ້ນແຫຼະ ເຮົາຊິໄດ້ຂຶ້ນໄປທາງເກົ່າທຸກຄົນ. ອີກຢ່າງເຮົາຊິໄປຫາເບິ່ງຕົ້ນໝາກໄມ້ ພໍໄດ້ໄປນອນອູ່ ຫຼືວ່ານອນເປມື້ແລງນະ. ມື້ນີ້ບ່າວສັນຍາໄດ້ເດີນທາງຄົນດຽວທຸກຄົນ ມື້ແລງກໍຊິໄດ້ໄປນອນຄົນດຽວ ເພາະວ່າທາງນາຍພານເພິ່ນ ພານຕ້ອມເພິ່ນກໍກັບເປັນທີ່ຮຽບຮ້ອຍແລ້ວ ແລະອີກອ້າຍເພິ່ນຜູ້ໜຶ່ງກໍເພິ່ນຊິໄປກັບພານທອງແທ້ທຸກຄົນເອີຍ. ໄປລຸ້ນນຳກັນວ່າຊິເປັນຈັ່ງໃດ. ເຮົາຊິເຂົ້າໄປຕໍ່ທາງໃນທຸກຄົນ ເພາະວ່າໄກ່ມັນຄັນທາງໃນນີ້ນະ. ບ່າວສັນຍາວ່າບໍ່ຮູ້ວ່າມັນຊິມາຫາໄກ່ຫຼືບໍ່ ໄປລຸ້ນນຳກັນລອງເບິ່ງທຸກຄົນ. ບ່ອນໝູຫຼິ້ນນີ້ເປັນເທື່ອນເປັນເທື່ອນເລີຍທຸກຄົນເອີຍ. ມັນກິນໝາກບົກນີ້ນະ ໝາກບົກໂຕທີ່ມັນຫຼົ່ນລົງໃນປ່າ ໂຕແຖວທີ່ແປ້ນເລີຍທຸກຄົນ. ບໍ່ຮູ້ວ່າອີ່ຫຍັງແລ່ນທຸກຄົນເອີຍ ຈົນພອນ ໜ້າຈະເປັນຈົນພອນນະ ເພາະມັນແລ່ນໄປພຸ້ນແຫຼະ. ໂຕບັກໃຫຍ່ເລີຍທຸກຄົນເອີຍ ໂຕແດງໆ. ປັກຄືນສຳເລັດເປັນທີ່ຮຽບຮ້ອຍທຸກຄົນ ມີແຕ່ວ່າເຮົາຊິເອົາລົງໄກ່ໄວ້ນະບັດນີ້. ນີ້ແຫຼະທຸກຄົນ ບ່າວສັນຍາຊິຕໍ່ໃນນີ້ນະ ກໍຄືຕໍ່ບ່ອນດຽວນີ້ແຫຼະກໍເມືອທຸກຄົນ ຕໍ່ຕາມສາຍ ນ້ຳນີ້ກໍວ່າແມ່ນນະ ຢ້ານວ່າມັນມີໄຂ່ທາງໃນນີ້ກໍມີທຸກຄົນ. ເຮົາຊິຕໍ່ນີ້ ຖ້າຕໍ່ຢູ່ນອກໄຂ່ຈະບໍ່ອອກ ເພາະວ່າໄຂ່ມັນຢັດແລ້ວ ໄຂ່ປາທຸກຄົນ ກໍເລີຍວ່າຕໍ່ໃນໃນນີ້ນະ. ຕໍ່ຄາວດຽວກໍຊິກຸທຸກຄົນເອີຍ ບໍ່ຖ້າໄກ່ມາດອກ ບໍ່ໄຫວ ບໍ່ໄຫວທຸກຄົນ. ເບິ່ງນີ້ ຍຸງສ່ຳແມງເມົາທຸກຄົນ. ປາດໂທ້ ບໍ່ໄຫວນຳຍຸງທຸກຄົນເອີຍ ຫຼາຍອີ່ຫຼີ. ແມງເມົາຍັງໜ້ອຍ. ໄປເມືອທຸກຄົນ ບັດນີ້ບໍ່ໄຫວ ບໍ່ໄຫວ. ກັບທັບລະທຸກຄົນເອີຍ ບັດນີ້ຕໍ່ບໍ່ໄດ້. ເປັນຫຍັງຈັ່ງວ່າຕໍ່ບໍ່ໄດ້? ໄກ່ກໍມີຢູ່ທຸກຄົນ ແຕ່ວ່າຍຸງມັນຫຼາຍ ຍຸງຮີດຫຼາຍອີ່ຫຼີ. ບ່າວສັນຍາອົດບໍ່ໄດ້ ເວົ້າງ່າຍໆ ມັນຫຼາຍເກີນທຸກຄົນເອີຍ ຈົນດຳໝົດ. ໂອ້ຍ ກິນຄັນໝົດທຸກຄົນເອີຍ ກໍເລີຍວ່າໜີຈາກຫັ້ນ ມີແຕ່ກັບທັບເຮົາ. ຊິໜຶ້ງປາພຸ້ນທຸກຄົນເອີຍ. ອັນຫຼັກໆຫັ້ນນະ ຂ້ອຍວ່າພານທອງກັບພານກຸ້ງ ມັນໜ້າຊິມານຳຂ້ອຍ ບໍ່ໄດ້ແບກຂຶ້ນ ຖ້າມັນຄັນຝົນຕົກ ຄັນບໍ່ໄດ້ຊົນນຳຂ້ອຍວ່າ ບໍ່ແມ່ນຊິເວົ້າຢູ່ຫຍັງ ຂ້ອຍລະບໍ່ຮູ້ເລື່ອງຫຍັງໃດ ຂ້ອຍບໍ່ເຫັນເຈົ້າ. ກໍຟັງແຕ່ເວົ້າຕິ ຢາກໄປທ່ຽວນຳ ຄົນໜຶ່ງແສນນີ້ ນີ້ ນ້ຳມັນອອກໝົດແລ້ວ ເຈົ້າໃສ່ຖ້ວຍບໍ່? ແມ່ນ ເປັນຫຍັງດອກ. ນັ່ງຢູ່ຫີນບໍ່ນັ່ງ? ບໍ່ໄດ້ນັ່ງຕົ້ນໄມ້ບໍ່? ນັ່ງຢູ່ເທິງມູນຫີນບໍ່? ຜູ້ອີນະນີ້ ນັ່ງມູນຫີນ ແຕ່ວ່າ ຕົວມັນເປັນຟາກຂ້າງ ຂ້າງຕົ້ນໄມ້ຫັ້ນ ຫີນນະ. ນີ້ລາວເວົ້າຢູ່ທາງຟາກນ້ຳຄຳເນາະ ນ້ຳບ່າວ ພຸ້ນລະ ທາງມັນເລາະຕີນພູມັນ ເຮົາຂຶ້ນວິດພັກດິນນີ້ ມັນກໍເປັນທາງໄປ. ຫັ້ນແຫຼະ. ແຕ່ເວົ້າຄົນລະເຂດ ກົກໄຮ່ໜຶ່ງໆ ໜ້ອຍໜຶ່ງຫັ້ນໃດ ຕົ້ນໃຫຍ່ແດ່ຫັ້ນ ມັນກໍບໍ່ໄດ້ ສຸກແລ້ວທຸກຄົນ ໜຶ້ງປູໜຶ້ງປາກໍໄດ້. ແຊບບໍ່ພໍ່ໃຫຍ່ຈ່ອຍ? ແຊບຢູ່ແລ້ວ ແຕ່ບໍ່ມ່ວນ. ທີມງານໄປໝົດແລ້ວທຸກຄົນເອີຍ ທີມງານໄປໝົດແລ້ວນະ ເຂົາເຈົ້າຫໍ່ເຂົ້າຜູ້ລະອັນປັ້ນສອງປັ້ນໄປ ແຕ່ລະຄົນ ແຕ່ບໍ່ຮູ້ວ່າຊິເປັນຈັ່ງໃດທຸກຄົນເອີຍ. ມາ ມາກິນເຂົ້າແລງນຳກັນ ພໍ່ໃຫຍ່ຈ່ອຍ ແລ້ວກໍບ່າວສັນຍາທຸກຄົນ. ບ່າວສັນຍາກິນເຂົ້າກິນນ້ຳແລ້ວກໍຊິໄດ້ໄປຫາໄຕ່ຕາທຸກຄົນ ຫາໄຕ່ຕາກັບພານນ້ອງນະ. ມາທຸກຄົນກິນເຂົ້ານຳກັນ. ອັນນີ້ຈະເປັນໜຶ້ງປາ ປານີ້ຄືປາເສື່ອມ ແລ້ວກໍປາອັນກົດທຸກຄົນເອີຍ ປາຂີ້ເຫ່ຍແດ່ ຍັງຫຼາຍຢູ່ນະ ເອົາໄວ້ໃຫ້ທີມງານແດ່. ທາງທີມງານກໍໄປໝົດແຫຼະທຸກຄົນ ທັງບ່າວສັນຍາກັບພໍ່ໃຫຍ່ຈ່ອຍກໍກິນເຂົ້າອີ່ມເປັນທີ່ຮຽບຮ້ອຍແຫຼະທຸກຄົນເອີຍ. ເອົ້າ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ບ່າວສັນຍາກໍຊິໄດ້ປິດຄລິບພຽງເທົ່ານີ້. ຈັ່ງໃດກໍຝາກໄປຕິດຕາມ EP ໜ້າ. ຜູ້ໃດເບິ່ງຄລິບນີ້ກໍຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທຸກຄົນ. ສຳລັບຄລິບນີ້ ວິດີໂອນີ້ ຂໍກ່າວຄຳວ່າສະບາຍດີ ສະບາຍດີ.